ໄປພີ່ນ້ອງ ໄປທັກທາຍສະບາຍດີກັນຕອນບັນຍາກາດສວຍໆ ຫຼືວ່າບັນຍາກາດຕອນສາຍໆເນາະ ສາຍຂອງວັນທີ 1 ເດີພີ່ນ້ອງ 1 ຕຸລາເນາະ 1 ຕຸລາ ເລີ່ມຕົ້ນເດືອນໃໝ່ແລ້ວພີ່ນ້ອງເອີຍເນາະ. ທັກທາຍສະບາຍດີກັນ ພໍດີບ່າວລີກຳລັງອອກແຕ່ບ້ານພີ່ນ້ອງເອີຍ ກໍເລີຍຊິໄປແວະຢ້ຽມເບິ່ງອາການຕູ້ເມກ່ອນ ວ່າເພິ່ນເປັນຈັ່ງໃດແດ່ ເພາະວ່າເພິ່ນຫາກໍມາແຕ່ໂຮງໝໍມື້ວານນີ້ ແລ້ວກໍນອນມື້ຄືນນີ້ເປັນແນວໃດ ວ່າທາງບ່າວລີເອງກໍກັບມານອນບ້ານພີ່ນ້ອງເອີຍ ຢູ່ໃກ້ໆນີ້ແຫຼະ ຢູ່ໃກ້ໆກັນນີ້ແຫຼະ ບໍ່ໄດ້ນອນເຝົ້າເພິ່ນມື້ນີ້ ກໍໃຫ້ຍາດຕິພີ່ນ້ອງຫັ້ນແຫຼະ ເພິ່ນນອນເຝົ້າກໍຫຼາຍຄູ່ຫຼາຍຄົນຢູ່ ເມື່ອຍ ບ່າວລີກໍໄດ້ຕື່ນແຕ່ເຊົ້າພີ່ນ້ອງເອີຍ ແລ້ວກໍເລີຍກັບມານອນຢູ່ບ້ານພີ້ເນາະ. ດຽວຊິໄປເບິ່ງອາການລາວກ່ອນ ອັບເດດອາການກ່ອນ ມານອນບ້ານຄືນແລກເປັນແນວໃດແດ່ເນາະ ກໍຄິດວ່າໜ້າຈະບໍ່ມີຫຍັງ ແຕ່ວ່າກໍໄປເບິ່ງກ່ອນ ຍັງບໍ່ໄດ້ຖາມບ່າວລີກໍໄດ້ ເພາະວ່າມື້ຄືນນີ້ອາການລາວກໍໂອເຄ ລາວແຂງແຮງດີຢູ່ ບໍ່ໄດ້ມີຫຍັງຫຼາຍນະພີ່ນ້ອງເນາະ. ມາເບິ່ງກ່ອນ ເປັນຈັ່ງໃດ ເປັນຈັ່ງໃດ ການແມ່ຕູ້ເຮົາ. ປຶບປັບປະຣັບປຶບປຶບປະຣັບປຶບປັບ ປຶບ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 . ພີ່ນ້ອງມາ ເປີດໄປໂຮງຮຽນບໍ່ເຊີຍ? ສະບາຍດີ ສະບາຍດີ ສະບາຍດີ. ເປັນໄຂ້ ເປັນໄຂ້. ເປັນຈັ່ງໃດນີ້? ດີຂຶ້ນຢູ່. ບໍ່ເປັນຈັ່ງໃດບໍ່ຄືນ? ໂອເຄແລ້ວຊະ. ເປັນໄຂ້ບໍ່ລູກ? ຮະ ເປັນໄຂ້ ເປັນໄຂ້ ຈັກຄືຫຼິ້ນບຶ້ນໆຢູ່ ຊິວ່າເປັນໄຂ້. ເອີຍ ສະບາຍດີເດີ ສະບາຍດີກ່ອນ ສະບາຍດີງາມໆກ່ອນ. ແລ້ວໄປສີດຢາວານນີ້ເນາະ. ຕົວອຸ່ນຢູ່. ໄປ ເຂົ້າໄປເບິ່ງແມ່ຕູ້ກ່ອນ ນ້ອງເປັນຈັ່ງໃດ? ມາພີ່ນ້ອງມາ ເບິ່ງກ່ອນເປັນຈັ່ງໃດ. ໂອ້ ນີ້ໜ້າຊື່ຕາບານຢູ່ເດ້ເນາະ. ທຳມະດາ ບານເດ້ ເຊົາແລ້ວ ເຊົາແລ້ວບໍ່? ສະບາຍດີເດີ. ສະບາຍດີ ສະບາຍດີພີ່ນ້ອງ. ມາຖາມຂ່າວແມ່ຕູ້ກ່ອນ ນອນຄືນ ນອນເຮືອນຄືນແລກເນາະ ມາແຕ່ໂຮງໝໍຮາໂນຍ ພີ່ນ້ອງເອີຍ. ເປັນແນວໃດເນາະ? ດີ ດີອີ່ຫຼີເນາະ ໂຮງໝໍຕົວນີ້ເນາະ. ເນາະ ພີ່ນ້ອງເອີຍ ວ່າ ດີວ່າດີຢູ່ ກັບຫຼາຍຢ່າງ. ຖ່າຍກໍປົກກະຕິ ຖ່າຍເລີຍ ຖ່າຍແລ້ວບໍ່ມື້ນີ້? ຖ່າຍແລ້ວ. ຂີ້ຍ່ຽວກໍປົກກະຕິເນາະ. ແມ່ນ. ຍ່ຽວເປັນສີແນວໃດ? ຍ່ຽວ ຍ່ຽວກໍປ່ຽນສີແລ້ວ. ສີເຫຼືອງບໍ່? ແຕ່ຢູ່ໂຮງໝໍເດີ ຍ່ຽວສີແດງ ຍັງວ່າຖາມແພດວ່າ ບໍ່ເປັນຫຍັງຫວາ? ເພິ່ນວ່າບໍ່ເປັນຫຍັງ. ຕອນຢູ່ໂຮງໝໍລາວ ແລກໆ ຍ່ຽວຈະຂຸ້ນ ຍ່ຽວຈະຂຸ້ນໆນະພີ່ນ້ອງ ແຕ່ວ່າພໍໄປນອນໂຮງໝໍຈັກຄືນສອງຄືນນີ້ ບັດຍ່ຽວຮູ້ສຶກວ່າຢາກແດງໆ ແດງ ມັນກໍເລີຍວ່າ ລາວກໍຕົກໃຈຢູ່ ແມ່ຕູ້ກໍເພາະວ່າມັນ ເພິ່ນວ່າມັນລ້າງລຳໄສ້ອອກ. ເຮົາກໍບໍ່ຮູ້ວ່າມັນເກີດຈາກຫຍັງ ແຕ່ກໍຖາມໝໍເພິ່ນກໍວ່າບໍ່ເປັນຫຍັງນະ. ກໍຖາມ ກໍມັນກໍອາດຈະກິນນ້ຳຢານ້ຳຫຍັງເພິ່ນໃສ່ຫັ້ນແຫຼະ ມັນສາລະພັດ ເພິ່ນທຶ້ນແທ້ທຶ້ນໃສ່ນະ. ເພິ່ນວ່າມັນລ້າງອອກກໍດີເດ້ເນາະ. ປົກກະຕິແລ້ວບັດນີ້. ພໍຢູ່ຢູ່ ຄັນແບບນີ້ຕິ? ໂດ ພໍຢູ່ເນາະ ປວດທັງຖ່າຍກໍໄປຖ່າຍກໍອອກເວາະ. ທຳມະດາ ຖືວ່າລຳໄສ້ມັນຟື້ນໂຕແລ້ວນີ້. ລຳໄສ້ຟື້ນໂຕ ເພາະວ່າເຫື່ອແຮງຍັງບໍ່ມີເຫື່ອມີແຮງຫັ້ນແຫຼະ ຍ່າງໄປຫຼາຍກໍຈັກລອຍເຂົາເນາະ. ເຮົາຍັງກິນເຂົ້າບໍ່ໄດ້ ຕອນນັ້ນຍັງກິນເຂົ້າໄດ້ບໍ່ເຕັມທີ່. ແມ່ນ. ກິນເຂົ້າກິນນ້ຳໄດ້ປົກກະຕິພຸ້ນແຫຼະ. ເຂົ້າຍັງບໍ່ຢາກປານໃດ ກິນໄປ. ລຳໄສ້ມັນປັບໂຕໄດ້ໂອເຄແລ້ວ. ປັບໂຕໄດ້ແລ້ວກໍຈັ່ງຫາຊາແຊ່ກິນປົວຕົວນັ້ນ ໝາກໄຂ່ຫຼັງ ບັດນີ້ກໍກິນຢູ່ເນາະ. ກິນຕະຫຼອດຢູ່ບໍ່ ອັນພໍ່ເພິ່ນສົ່ງມາໃຫ້ນະ? ກິນນີ້ກະ ອັນທີ່ແຊ່ ແຊ່ນ້ຳຫັ້ນນະ. ວ່າຊາມາແຕ່ເມກາພຸ້ນເດ້ພີ່ນ້ອງເອີຍ. ພໍ່ລາວວ່າລາວດີຍ້ອນອັນນັ້ນ ລາວວ່າຊິ ລອດ. ໃສ່ກ່ອງມັນນະ ມາຕິ ດີ ຄືປ້ານະ. ເອີ ເດ້ ເດ້ ຢ່າເນາະ. ຕັ້ງແມ່ນບໍ່? ເຫັນຢູ່ ແມ່ນບໍ່? ເຫັນຢູ່ມື້ນະເບິ່ງ ຢ່າເນາະ. ແນວເສື້ອນັ້ນຫວາ? ແມ່ນ. ເອີ ເອົາມາແຊ່ໃຫ້ແມ່ແດ່. ແຊ່ເລີຍບໍ່? ກິນແຕ່ເຫິງນະ. ເອົາວ່າແຊ່ເລີຍ ກິນອີກບໍ່? ເອີ ຈະກິນອີກ ເພິ່ນບໍ່ໃຫ້ກິນດຸໄປອະ. ຈັກແລ້ວ ແຕ່ວ່າຈະກິນ ລາວຈະກິນຊາອີກບໍ່? ກິນເລື້ອຍກໍໄດ້ບໍ່? ຄືກິນມື້ລະເທື່ອ ມື້ລະເທື່ອບໍ່? ເຊົ້າ ທ່ຽງ ແລງກໍໄດ້. ເອີ ຍາຍສາແລ້ວຈະກິນຊະ. ພໍດີແລ້ວຊິ ກິນແລ້ວເຊົ້ານີ້ ຊິທ່ຽງຢູ່ເດ້. ທ່ຽງກິນເຂົ້າກ່ອນ. ກິນອີກ ຄິດວ່າຈະກິນຄືນ້ຳເຮົານີ້ນະ. ຕາມເພິ່ນເວົ້າວ່າກິນຄືນ້ຳນີ້ກໍໄດ້ຢູ່ ແຕ່ວ່າເຮົາກໍຕາມເພິ່ນບອກມານະ. ຢ້ານວ່າມັນເມົາມັນເບື່ອເນາະ. ເປັນທາງໄປ. ແຕ່ວ່າຖ້າມັນກິນແລ້ວຍ່ຽວອອກຕະຫຼອດ ມັນກໍບໍ່ເປັນຫຍັງ. ມັນຍ່ຽວອອກຕະຫຼອດຢູ່ບໍ່? ຍ່ຽວອອກຢູ່. ຫຼາຍຢູ່ບໍ່? ຍ່ຽວທຳມະດາແຫຼະ ໄປຍ່ຽວກະໂຈກໂຈກອອກຫັ້ນແຫຼະ. ນີ້ຊາພີ່ນ້ອງ. ທີ່ບໍ່ລີເຮັດຄລິບກັບບໍ່ຕຽງມື້ນະ. ມື້ນີ້ພໍ່ເພິ່ນເຫັນແລ້ວເພິ່ນສົ່ງມາໃຫ້ ເພິ່ນກໍບໍ່ໄດ້ເອົາເງິນເອົາທອງດອກ. ບໍ່ຕຽງຂ້າມໄປເອົາມື້ນີ້ເນາະ ເອົາຢູ່ໄປສະນີວ່າຊັ້ນ ໄປສະນີມຸກດາຫານ ແລ້ວເສຍຄ່າພາສີປະມານ 1000 ກວ່າບາດ 3400 ນີ້ແຫຼະ. ພໍ່ເພິ່ນກະ ເພິ່ນນີ້ກະໃຈດີຢາກຊ່ອຍ ເພິ່ນວ່າຊ່ອຍຫຍັງໄດ້ກະ ພໍຊ່ອຍໄດ້ກະຊ່ອຍວ່າຊັ້ນ. ເປັນຊາ ແຕ່ມັນເປັນພາສາອັງກິດເບິດເລີຍເດ້. ພີ່ນ້ອງ ເປັນຊອງ ຂ້າງໃນມັນເປັນຊອງແບບນີ້ ເປັນຊອງແບບນີ້. ລາວກິນແລ້ວລາວວ່າເຊົາວ່າຊັ້ນ. ນອນປ່ວຍຕິດຕຽງຢູ່ ກິນອັນນີ້ແລ້ວເພິ່ນວ່າໂອເຄວ່າຊັ້ນ ລາວວ່ານະ. ເປັນຊາ ລາວວ່າເຈົ້າຂອງເປັນຄົນຈີນ ລາວວ່າ ແຕ່ວ່າເພິ່ນໄປເປີດບໍລິສັດຢູ່ເມືອງນອກພຸ້ນ. ເຈົ້າຂອງ ຂອງນອກຄືຊິດີດອກເນາະ ຂອງມີລາຄາ. ຖ້າບໍ່ໄດ້ພໍ່ເພິ່ນນີ້ກໍ ໂອ້ຍ ຄືຊິບໍ່ມີໂອກາດໄດ້ກິນ ເພາະວ່າຫາຊື້ກໍບໍ່ມີຢູ່ໄທ. ເອີ ຕ້ອງແປພາສາ ໄຕເສີມ ສະໜັບສະໜູນການທຳງານຂອງໄຕໃຫ້ແຂງແຮງ. ເສີມໄຕ ໄຕເສີມ. ກໍກັບກັນເນາະ. ກໍກິນເປັນເວລາແບບເຮົາຄືກິນຢານີ້ເນາະ. ເຮົາກິນຫຼາຍກໍຢ້ານໂພດ. ຊາສະໝຸນໄພ. ເອົາ ພໍ່ແມ່ຕົ້ມກິນໄດ້ຕະຫຼອດຢູ່. ກໍຄ່ອຍຈິບກິນໄປເລື້ອຍໆກໍໄດ້ບໍ່? ເພາະວ່າຊາສະໝຸນໄພ ເພີ່ມທຳງານ ຊ່ອຍໃຫ້ໄຕແຂງແຮງວ່າຊັ້ນຊະ ເວົ້າງ່າຍໆ ພາສາບ້ານເຮົາກໍໄດ້. ແປເປັນພາສາໄທ ເພິ່ນບອກສະໜັບສະໜູນການທຳງານຂອງໄຕໃຫ້ແຂງແຮງ. ອັນນີ້ກໍການເຜົາຜານຂອງປັດສະວະ ຄືວ່າເປັນຈັ່ງຊີ້. ກິນແລ້ວຍ່ຽວອອກບໍ່? ຄືວ່າການເຜົາຜານຂອງປັດສະວະ. ໂທຊິອັດຊະຕິ. ບໍ່ ມັນໃຫ້ເຜົາຜານອອກໝົດເລີຍ. ເຜົາຜານມັນລະລາຍອອກຈ້ະ. ຊາສະໝຸນໄພ ອາຫານເສີມສະໝຸນໄພທຳມະຊາດ 100% ຜະລິດຈາກທຳມະຊາດ. ກິນລອງເບິ່ງພີ່ນ້ອງ ແຕ່ວ່າເບິດນີ້ກໍເຫິງເຕີບຢູ່ຕິ ຊອງ ມັນມີລະເປັນ 20 ບໍ່ 20 ຊອງ. ໂອ້ ກໍດີເທື່ອກໍບໍ່ເຫິງບໍ່ໄດ້ ນ້ອຍໃຫຍ່ ບໍ່ນ້ອຍໆເດ້ 20 ຊອງບໍ່ ໃນມັນ ມີອັນລະຫໍ່ເລີຍດິ. ເອີ ນັ້ນແຫຼະ 20 ປະມານ 20 ນີ້ແຫຼະ ເນາະ 20 ຊອງ. ກິນເບິ່ງ ແຕ່ວ່າເຮົາຊົງເທື່ອລະຊອງເດ້. ແຕ່ວ່າຄັນຊິຊົງ ກຸດຸກຸ ຄັນຊິຊົງຊອງເກົ່າມັນພັດຈືດ ອັນນີ້ເບິ່ງຊົງ. ເອົາບໍ່ພີ່ບໍ່? ເອົາບໍ່? ເອົາບໍ່? ຢາກກິນແມ່ມກະ ເປັນໄຂ້ບໍ່? ກວກໆ ເຂົາໄດ້ຢາກກິນແມ່ມ. ເອື້ອຍໄຂ້ກັບນ້ອງໄຂ້ນຳ. ຮອດບໍ່ປີ? ເອີ ມັນຈະຮອດເນາະ ຊ່ວງໜຶ່ງກະ ອັນຫໍ່ໜຶ່ງກະບັກຫຼາຍໆໜຶ່ງອະ. ບໍ່ປີກໍໄດ້ຢູ່ດອກ ຫຼາຍເດືອນ. ຫຼາຍເດືອນຢູ່. ຄັນແນວຖືກກໍພໍເຊົາພະຍາດພຸ້ນແຫຼະ. ຢູ່ໃນພຶດຕິກຳເຮົາກິນອີກ. ເຮົາກິນໜ້ອຍກິນຫຼາຍຊ່ຳໃດ ກິນແທນນ້ຳເລີຍກໍຢູ່. ໂພດເລີຍຕິ. ກໍບໍ່ແມ່ນວ່າໂພດ ມັນກໍ ມັນຊິເບິດໄວຫັ້ນແຫຼະ. ບໍ່ແມ່ນວ່າໂພດດອກ ເວົ້າເພິ່ນວ່າມັນເບິດໄວຫັ້ນແຫຼະ. ມັນກໍຊ່າງໄດ້ຫຼາຍຄົນເລີຍສົ່ງມາໃຫ້. ເອື້ອຍຈຸລົງ ພໍດີເອື້ອຍຫຼາຍຄົນ. ໃຄຢູ່ຊະ ກໍມີ ສົ່ງມາໃຫ້ ສົ່ງມາໃຫ້ຢູ່ຫຼາຍຄົນຢູ່. ບໍ່ ຂອບໃຈຫຼາຍໆ ພີ່ນ້ອງ ຄັນວ່າມີກໍ ເພາະວ່າເຮົາມັນຫາຍາກນະ ມັນໂຕ ມັນ ຄັນຢູ່ໄທນີ້ຍັງວ່າ ເຮົາຊິພໍໄປໄດ້ ຢູ່ເມືອງນອກນີ້ຢາກຍອມ. ຢູ່ໄທນີ້ຫາໄດ້ຢູ່. ກໍກິນລອງເບິ່ງພີ່ນ້ອງເອີຍ ຍັງບໍ່ທັນເບິດຮອດກ່ອງຊ້ຳ. ຍັງແຫຼະ. ຖືກດອກ. ກໍຄິດວ່າມັນຄືບໍ່ມີ ຊິບໍ່ມີຜົນຂ້າງຄຽງຫຍັງຫັ້ນນະ. ບໍ່ມີດອກ ເພາະວ່າມັນເປັນຊາ ແລ້ວເຮົາກິນ ຊາສະເພາະໄຕ. ເຮົາກິນໄດ້ຕະຫຼອດເລີຍ. ເຮົາກິນກໍບໍ່ໄດ້ຂົມປານໃດນະ. ມັນຄືຄິດວ່າຄືຊົງຊິໂອເຄຢູ່. ກິນ ຄືພໍ່ເພິ່ນ ຜູ້ເພິ່ນເປັນ ລາວເຊົາແລ້ວ ລາວກໍກິນຕະຫຼອດເລີຍນະ. ເນາະ ກິນເປັນຕິດເລີຍ. ນີ້ກິນອັນນີ້ເລີຍນະ. ໂດຍ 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 ສະບາຍດີ. ກິນໃຫ້ມັນເຊົາ ບໍ່ແມ່ນກິນໃຫ້ມັນເຊົາ ກິນເປັນປົກກະຕິເລີຍນະ ວ່າຊັ້ນຊະ ເພາະວ່າໃຫ້ໄຕມັນເຕັມທີ່. ລອງເບິ່ງພີ່ນ້ອງ ພາວະນາໃຫ້ມັນດີມັນເຊົານີ້ແຫຼະ. ກໍແນວດີທີ່ກໍສາທຸ ບໍ່ກິນໄດ້ອັນນີ້ນະ. ໂອເຄ ໂອເຄເນາະ. ນ້ຳບໍ່ຫຼາຍໂພດບໍ່ເນາະ? ຖາມລາວຢູ່ວ່າວິທີການປຸງ. ບໍ່ນະ ໃສ່ ກໍຫຼາຍ ກໍຫຼາຍຢູ່ ຈົກຕົວຍາວນີ້ ຄັນຈົກຕົວນ້ອຍ ບໍ່ໄດ້ໃສ່ ບໍ່ຢາກໃຫ້ມັນເຂັ້ມຂຸ້ນເລີຍ. ເພາະຄົນມັນໄຕມັນນີ້ມັນເຂັ້ມຂຸ້ນຫຼາຍ ນ້ຳມັນຂຸ້ນຫຼາຍ ມັນຊິທຳງານໜັກເດ້. ເຮົາບໍ່ໄດ້ນັ້ນເດ້. ກໍພໍດີຄ່ອຍໆປົວໄປເນາະ. ແມ່ນ ໃຫ້ມັນຈາງໆໄວ້ນະ. ເຫັນບໍ່ ເພິ່ນໄດ້ກິນເຂົ້າຍັງກິນຈືດໆ ແຕ່ເຮົາບໍ່ຢາກໃຫ້ມັນເຂັ້ມ ຄືຕົ້ມນ້ຳ. ແຊ່ໄດ້ຈັກນາທີ? ເຫິງໆມັນ ແຊ່ກະມັນອອກພຸ້ນແຫຼະ ມັນອອກໃຫ້ມັນເຫຼືອງໆ ນ້ຳເຫຼືອງເຊື່ອມ 4-5 ນາທີ. ຢ່າລະ ມັນປະມານນາທີ. ບໍ່ ກໍເອົາ ຕົ້ມໃສ່ໝໍ້ພຸ້ນເລີຍກໍໄດ້ ແລ້ວກໍຄ່ອຍກິນກໍໄດ້ແບບ. ໄມ້ເກົາຫຼັງກູອີເນີຍ ຈະຖິ້ມໃສ່ກ່ອນ. ຄືເຫັນເລື່ອງຫົວ ມີໄມ້ເກົາຫຼັງສະເພາະອີກ. ສອງອ້ວນຊື້ໃຫ້ ບັດຄັນຄະເນບໍ່ໄດ້ໃສ່ໄປເນາະ. ສອງອ້ວນຊື້ໃຫ້. ຊື້ໃຫ້. ໃຜຊິສົ່ງມາໃຫ້ຊະກີ້ນີ້? ເພິ່ນເວົ້າຫຍັງ? ອັນນີ້ບໍ່? ຫື? ເຫັນຄຸຍອົບໆຢູ່. ປານນີ້ໂທມາຊິມາສົ່ງ. ຄືຊິມາສົ່ງຢາ ຄືວ່ານ້ອງເມກສັ່ງ ຄົນລະອັນບໍ່? ຮະ? ອັນນັ້ນນະບໍ່? ອັນນ້ອງເມກສັ່ງ ຈັກທັນໄດ້ມາຕອນບໍ່? ໂອ້ ນ້ອງເມກລາວກໍຮູ້ຢາ. ພິມເບິ່ງນີ້ແຫຼະ ເຮົາມີຕົວຢ່າງເດ້. ຄືຄົ້ນຫາເບິ່ງນຳເຟສ ນຳລາຍ ນຳແພລດຟອມຕ່າງໆ ແຕ່ວ່າຄົ້ນເບິ່ງມັນມີແຕ່ໃນກູເກິ້ນ ບໍ່ດີເບິ່ງມີຢູ່ໃນກູເກິ້ນແບບນີ້. ກິນເຂົ້າກໍໄດ້ນັ້ນຢູ່ຕິ ເຊົ້ານີ້ກໍຕິ. ກິນໄດ້ຢູ່ ມັນກິນແຕ່ແນວເກົ່າກໍບໍ່ຢາກກິນຫຼາຍປານໃດແລ້ວເນາະ. ແຕ່ວ່າໜ້າຕາກໍສົດໃສຂຶ້ນຫຼາຍຢູ່ຕາມເບິ່ງນີ້. ກັບໄດ້ຟັງທຳພະອາຈານແດ່ບໍ່? ເບິ່ງຊົງຫຼາຍຢ່າງນະພີ່ນ້ອງເອີຍ. ເບົາລີຜູ້ບໍ່ໄດ້ເປັນຫຍັງ ເຮົາໄດ້ຟັງເພິ່ນເທດ ເຮົາກໍຍັງສົດຊື່ນນະ. ຄົນເຮົາປົກກະຕິນີ້ກໍຮູ້ສຶກວ່າປີຕິ ນັ່ງປວດເອວຢູ່ກໍຄືວ່າຫາຍປວດໂລດນະ ຕອນນັ້ນກໍໄດ້. ອີ່ຫຼີຫຼໍນະພີ່ນ້ອງ ເພາະວ່າໃຈເຮົາມັນປີຕິນະ ປີຕິຍິນດີ. ຄັນໃຈເຮົາຕັ້ງໄດ້ນະ ກໍຊິດີກວ່າເພິ່ນຢູ່. ອ້າວ ດີ ແບບວ່າ ຊັ້ນກູຊິເວົ້າພໍ່ຂອງເຈົ້ານີ້ຊິຢືນຢູ່ ເພາະມັນອີຄິວຂຶ້ນໄປໃສ ຄັນຢ່າເວົ້ານະມັນກໍ ເອົ້າ ບໍ່ຕ້ອງຄິດຫຍັງ ໃສ່ ເຮົາວ່າຕັ້ງຊິບໍ່ຄິດຢູ່ເນາະ ວ່ານະ ມັນເປັນໃຈ ມັນຄິດຫັ້ນແຫຼະ ອັນນັ້ນແຫຼະ ມັນຄິດມັນໄວເດ້ ຄວາມຄິດມັນໄວ ແລ້ວກໍມີແຕ່ເຈົ້າຖິ້ມໄປ ຖິ້ມໄປ ຖິ້ມໄປ. ຫຼັກສູດຄືເພິ່ນ ຫຼັກສູດເພິ່ນໃຫ້ຢູ່ກັບລົມຫາຍໃຈເນາະ ຫາຍໃຈເຂົ້າ ຫາຍໃຈອອກ ຫາຍໃຈເຂົ້າກໍໃຫ້ຄິດດຽວນີ້ຢູ່ນີ້ນະ ໃຫ້ຢູ່ດຽວນີ້ນະ ລອງເບິ່ງ ຂະໜາດນັ້ນ ໃຫ້ຢູ່ແຕ່ແບບນີ້ ຫາແຕ່ ຝຶກນັ້ນແຫຼະ ບໍ່ງ່າຍດອກ ຢູ່ໃນຫັ້ນກໍບໍ່ງ່າຍດອກ ແຕ່ລະຄົນ ແລ້ວເອົາໄປມາກໍຫຼັບອີກ ແຕ່ລະຄົນໄປມາ ແລ້ວກໍໂຕສັດສາວາສິ່ງໂຕນີ້ກໍເບິດນະ ລະເບິດ ໃຫ້ທຳແຕ່ບຸນຢ່າງດຽວ. ອໍ ມັນ ຢ່າແຫຼະ ຂ້າສັດຂ້າອັນນີ້ເດ້ ຕົວດຽວນີ້ແຫຼະຊ່ວຍເຮົາໄດ້ ບຸນນີ້ແຫຼະ ເຮັດຫຍັງ ອົດເອົາເພື່ອຕົວເອງແຫຼະ ບໍ່ຈຳເປັນຕ້ອງຂາຍມັນດອກຊັ້ນນະ ຄົນເຂົາມີຂາຍດຽວນີ້. ດຽວຟັງເບິ່ງ ເພິ່ນຄ່ອຍກິນ ກໍກິນໄດ້ ກິນພວກອັນນີ້ໄປ ຄ່ອຍກິນໄປ ມັນບຳລຸງຂຶ້ນ ມັນກໍ ໄຕຄືກັນບໍ່ຕົວນັ້ນກໍ ມັນຊ່ອຍໄດ້ເບິດ. ສະໝຸນໄພ ຜົນລະໄມ້ ເປັນນ້ຳຜົນລະໄມ້ ແຕ່ໃຫ້ມັນບຳລຸງ ເພາະລາວບໍ່ໄດ້ກິນຢ່າງອື່ນ. ການກິນຕົວນັ້ນແລ້ວວ່າທ້ອງເສຍນີ້ ອັນຕອນນັ້ນລຳໄສ້ຍັງບໍ່ທັນປານໃດເດ້ ລຳໄສ້ບໍ່ດີເດ້ ກະບັດແລ້ວຈັ່ງກິນກໍໄດ້ ກະວ່າມັນດີ ລຳໄສ້ດີກໍກິນຍັງຊິບໍ່ເປັນຫຍັງ ຄ່ອຍຈິບ ກິນເທື່ອໜ້ອຍ ເພາະວ່າຖ້າມັນໄດ້ສານອາຫານໄດ້ທັງເຂົ້າ ລາວກໍບໍ່ໄດ້ກິນຫຍັງ ໃຫ້ທ້ອງກິນອີ່ມໆເຕັມກ່ອນ ໄປປົວລຳໄສ້ກ່ອນ ຊັ້ນກໍມື້ອື່ນໄປເຊັກອີກ. ແຕ່ວ່າຕົວນີ້ເດ້ ຕົວນີ້ຢູ່ອັນສາມກົກນີ້ມີແຕ່ອັນໝ່ອງເຮົາໄປຢູ່ວຽງຫັ້ນແຫຼະ ໝ່ອງເກົ່າ ສົ່ງມາໃຫ້ມີແຕ່ປົວລຳໄສ້ໂດຍຕົງ ສາມກົກ ປົວກໍເຮົາຄ່ອຍກິນເທື່ອສອງເມັດເນາະ ບໍ່ກິນຫຼາຍ ກິນອັນລະເມັດກໍໄດ້ ສາມເມັດ ກ່ອນອາຫານເຊົ້າແລງນີ້ເດີ ຈະຕື່ນມາຈະກິນໂລດກັບນ້ຳອຸ່ນ ກໍຢ່າງລະເມັດ ຄ່ອຍລອງເອົາ ລອງເທື່ອລະເມັດ ທານນ້ຳເທື່ອລະເມັດ ກິນບາດດຽວແລ້ວມັນຢາກຮາກ ກັບນ້ຳອຸ່ນເທື່ອລະເມັດ ຢ່າງລະເມັດນະ ເພາະວ່າອັນນີ້ມີຫຼັງ ອັນນີ້ຫຼັງກ່ອນອາຫານ ອັນນີ້ຫຼັງອາຫານ ສອງເມັດ ຢາໃໝ່ບໍ່ຕອນນີ້? ຢາມາໃໝ່ບໍ່? ອັນນີ້ ມັນກໍບໍ່ແມ່ນໃໝ່ດອກ ຕັ້ງແຕ່ເພິ່ນ ຕັ້ງແຕ່ລາວໄປຢູ່ວຽງ ແຕ່ຊ່ວງນັ້ນລາວກໍຂາດຮ້ອນຂອນແກ່ນ ລາວກິນອັນນີ້ກໍບໍ່ຢູ່ຢູ່ແລ້ວ ມັນຫຼາຍຢ່າງເນາະ ຈັກຊິກິນອັນໃດຢາ ມັນບໍ່ແມ່ນຢານະ ມັນເປັນ ເສີມບໍ່? ແມ່ນ ຕົວເສີມຊື່ໆ ສານສະກັດຈາກນ້ຳມັນລຳຂ້າວ. ແລ້ວຄຳວ່າຢາອີ່ຫຼີນີ້ມັນກໍບໍ່ປານໃດນະພີ່ນ້ອງ ຄືຮູ້ເນາະ ຢາທຸກຊະນິດມັນແພ້ໄຕແມ່ນບໍ່? ພໍໄດ້ຍິນເຂົາເຈົ້າວ່າກິນຢາຊຸດຢາຊຸມກໍວ່າເປັນໄຕ ວ່າບໍ່ດີປານໃດວ່າ ກິນຢາດີກວ່າດົງ ດີປວດທ້ອງປວດເຂົ້າ ມັນກໍທຳລາຍໄຕ ຢາແກ້ປວດແກ້ຫຍັງທຸກຊະນິດນະ ພາລາພາເລນີ້ຕິ ມັນລົງໄປກອງຢູ່ຂ້າງຫຼັງຫັ້ນເດ້. ທຸກຢ່າງເລີຍ ພະຍາຍາມຫຼີກລ່ຽງໄວ້ແລ້ວ ບໍ່ກິນ. ປວດຫົວກໍອົດເອົາບໍ່? ກໍບໍ່ວ່າປານນັ້ນດອກຕິ ອົດ ມັນຈຳເປັນນີ້ກໍຈັ່ງກິນ ແຕ່ມັນປວດເລັກນ້ອຍ ບາງຄົນກໍກິນແບບ ກິນແບບເປັນນິໄສແມ່ນບໍ່? ແມ່ນ ກິນ ອົດເອົານີ້ເດ້ຕິ ບາງເທື່ອເຈັບກໍ ຄົນເຂົາຢາກ ເພິ່ນເວົ້າວ່າພິດໄດ້ ຢາແກ້ປວດ. ຄັນນິດໆໜ້ອຍໆ ເຮົາກໍແບບວ່າ ບາງຄົນກໍໄປແອະໃສ່ຢາໂລດ ແອະໃສ່ຢາໂລດຫັ້ນນະ ມັນເລີຍຕິດບາດນີ້. ແມ່ນ ກໍເກີດຈາກກິນຢາຫຼາຍກໍ ແມ່ນ ແມ່ນຢູ່ ແມ່ນຢູ່ ຫຼາຍຫ້າຫຼາຍປີຜ່ານມາແຕ່ກີ້ລາວກໍກິນຕະຫຼອດ ແຕ່ຍັງນ້ອຍ ແລ້ວມັນໂຮມໆ ມັນໂຮມນັ້ນແຫຼະ ກໍມີຫຼາຍຢ່າງຫຼາຍແນວ. ກິນເວລາດີ ອັນກະເພາະກະແພະຫັ້ນແຫຼະ ບໍ່ຕ້ອງເປັນໄວ້ແລ້ວ ແລ້ວກໍກິນ ເຈັບໝອກເຈັບແອວໄປກວດ ເພິ່ນມັກຂະໜັງ ຕະກີ້ກໍຂະໜັງກໍ ແຕ່ມັນຍັງບໍ່ທັນໜັກເດ້. ເພິ່ນວາງໃຫ້ມາກິນ. ມີແຕ່ຕົ້ມກິນແບບນີ້ ບາດນີ້ມີແຕ່ວ່າໂຕດີກະເພາະ ກໍເລີຍຊິໄປຫາເອົາໂຕຫວານ ອັນນັ້ນ ຂະໝິ້ນຂາວ ມັນແຊວມາຕົ້ມກິນໄປແບບນີ້ເນາະ ໄປທັງປະສາດ ຂະໝິ້ນຂາວມາມື້ນັ້ນກໍບໍ່ໄດ້ຫຼາຍເນາະ ຢູ່ຕູ້ເຢັນພຸ້ນລະ ຖາມເງິນຄຸນໄວ້. ຄັບປະຄອງໄປນີ້ແຫຼະ ກິນອາຫານເບົາໆໄປ ຄັນບຸນມີກໍເຊົາໄປດອກ ບໍ່ຕ້ອງໄປເຮັດຫຍັງ ນັ້ນແຫຼະ ຂັບຍ່ຽວຍັງໄດ້ປົກກະຕິຢູ່ເດ້. ບໍ່ຊະລ່າໃຈຄືເວົ້າຫັ້ນແຫຼະ ກິນໄປ. ມາແລ້ວ ນອນກິນລູກຫຼານ ນອນກິນ. ອີນາງເຈັບໃສ ນາງເຈັບໃສ ເຈັບໃສລູກ ເຈັບໃສ ບອກແມ່ແດ່ ອີນາງເຈັບໃສລູກ. ຈະເຈັບຫົວບໍ່ລູກ? ເຈັບຫົວບໍ່? ຈະເຈັບຫົວບໍ່? ຮ້ອນບໍ່? ບໍ່ໄດ້ຮ້ອນປານໃດ ບໍ່ໄດ້ຮ້ອນປານໃດ ເຂົາຫາກິນຢາຫຼັບນີ້. ໂອ້ ໂອ້ ເຮັດຫຼິ້ນເດ້. ເອີ ໃຫ້ແມ່ບໍ່ລູກ? ເອີ ນີ້ນົມເຈົ້າລູກ. ເອີ ກິນແມ່ມັນເດີລູກເດີ. ໂຄມເລີຍພີ່. ຕົວນີ້ບໍ່ມີກໍເບິ່ງຮ້ານຄຸນພອນເອົາ ຄືຕົວຫຼັງບ້ານມາໃສ່ໃກ້ຄຽງກັນກໍໄດ້ ເປັນຫຍັງ. ເອົາ ພີ່ນ້ອງເອີຍ ກະອາການແມ່ກໍຊົງໂຕຢູ່ເນາະ ຟັງໄປເລື້ອຍໆ ແຕ່ມື້ອື່ນເພິ່ນກະໄປຫາໝໍອີກແລ້ວນີ້ພີ່ນ້ອງ ໝໍນັດ ຕວດຄືນ. ແມ່ນ ໝໍນັດໄປຕວດຄືນ ຖ້າບໍ່ ມາພີ່ລູກ ຖ້າບໍ່ມີຫຍັງກໍແມ່ນວ່າກະກັບມາເນາະ ຖ້າເພິ່ນວ່າໄດ້ໃສ່ຫືດໃສ່ຢາກໍອາດຈະໄດ້ນອນອີກ ແລ້ວໃສ່ອີກກໍເບິ່ງກ່ອນ ເບິ່ງຕົວຈິງກ່ອນ. ເນາະ ມີແຕ່ທ່ຽງຄືນເພິ່ນບໍ່ໃຫ້ກິນເຂົ້າ ໃຫ້ງົດເຂົ້າ ໃຫ້ງົດອາຫານ ຫຼັງຈາກທ່ຽງຄືນໄປ ເພິ່ນບອກ ແຕ່ມັນ ເຮັດມືຕູ້ນະ ບໍ່ເຮັດ ບໍ່ເຮັດ ຂຽນໄວ້ຂ້າງໃນບັດນີ້ບໍ່? ກ່ອນອາຫານ ຫຼັງອາຫານ ບໍ່ເຮັດ ບໍ່ເຮັດ ຢ່າດຶກ ຢ່າດຶກ. ໄປແມ່ອ້ວນໄປລູກ ໃສ່ຊຸດ ໃສ່ກະທາກົວ ເອີ ຍິ້ມອີກ ມາພີ້ ມານັ່ງ ຈົບດີໃຊ່ໄໝ ຄັນຊິມາກໍມາ ມາພີ້ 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 ມາພີ້. ເປັນຈັ່ງໃດເກາະ ເປັນຈັ່ງໃດແທ້ເກາະ ມານີ້ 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 ມາໃຫ້ມາດີ ມັນກໍບໍ່ມາ ເຊີນ ມາພີ້ມາ ຢ່າມາ ຢ່າມາ ຈັກແນວໃດເກາະ ເປັນແນວໃດເກາະ ເປັນຈັ່ງໃດເກາະ ຮະ ນັ່ງລົງນີ້ ນັ່ງດີໆ ນັ່ງລົງ ຈູຈ້າ ສະບາຍດີ ວ້າ ຮ້ອຍດີນີ້ ບາຍບາຍ. ເອີ ເຮັດໃດກໍໄດ້ເບິດອັນນີ້ ເອີ ຍິ້ມ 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 ຍິ້ມຫວານ ຍິ້ມຫວານ ຍິ້ມຫວານເດີ ຍິ້ມຫວານ ຍິ້ມ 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 ຍິ້ມກໍຄື ຍິ້ມກໍຄືກໍເອົາລີບຈັກ ຍິ້ມດູ ຍິ້ມເບິ່ງດູ ຍິ້ມເບິ່ງ ຍິ້ມເບິ່ງ ພຸ້ນນະ ເອື້ອຍບິວ ພຸ້ນນະ ເອື້ອຍບິວ ພຸ້ນນະ ຢູ່ຊື່ໆ ນີ້ກວ່ານີ້. ຢູ່ຊື່ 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 ຢູ່ຊື່. ຮູ້ຈັກເບິດໃດ ຫາກທົ່ວປາກຍັງບໍ່ໄດ້ເລີຍ. ໄປຫາເອື້ອຍບິວ ໄປຫາເອື້ອຍບິວພຸ້ນ ເອື້ອຍບິວມາແລ້ວພຸ້ນນະ. ຢ່າຟ້າວອາບເດ້ລູກເອີຍ ເປັນໄຂ້ຢູ່. ຢຸດເລີຍ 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 ຈະໂຄມກ້ອງຊັ້ນ ອັນນີ້ເລີຍ ເອີ ເອົາແມ່ນອກມາພີ້ເດີ ລູກ ອອກໄປ ໄປ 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 ໄປຫຼິ້ນນອກ ຈະໂຄມກ້ອງຊັ້ນມາ ເອີ ເດີ ນີ້ຕິເກັບແມ່ນະ ມັນ ຄ່ອຍໆ ລູກ ຄ່ອຍໆ ໄປນຳເອື້ອຍເດີ ເອີ ໄປ ໄປ ຫຼິ້ນນອກໄປ ຫຼິ້ນນອກໄປ ຢ່າດຶງ ຢ່າເພິ່ງ ຢ່າເພິ່ງ ອອກມາກ່ອນ ອອກມາກ່ອນ ອອກກ່ອນ ອອກກ່ອນ ຢ່າດຶງ ຢ່າດຶງລູກ ຢ່າດຶງ ຢ່າດຶງ ຈັງຫວະ ໃຫ້ນ້ອງອອກກ່ອນ ພີ້ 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 ອີ່ຫຼ້າມາພີ້. ກິນຢາ ໃກ້ຊິທ່ຽງລະ 11 ໂມງ 40 ນາທີເນາະ. ໄປພັກຜ່ອນຊະນະ. ໂອເຄລະພີ່ນ້ອງ ບໍ່ຢາກໃຫ້ລາວນັ່ງຫຼາຍ ກິນຢາແລ້ວກໍພັກຜ່ອນເນາະ. ເອີ ຊິໄຄຂຶ້ນແຫຼະ ບັດນີ້ກໍໄດ້ ລາວສະດວກສະບາຍ ບໍ່ໄດ້ມີອາການອີ່ຫຍັງຂ້າງຄຽງ ນີ້ກໍໄດ້. ອ່ະ ສະບາຍດີພີ່ນ້ອງນີ້ເດີ ພີ່ນ້ອງ FC ນີ້ກໍອາການແມ່ຕູ້ຕອນນີ້ກໍໂອເຄຂຶ້ນແລ້ວເດີພີ່ນ້ອງເນາະ ທີ່ເພິ່ນເປັນຫ່ວງ ຫຼາຍ ແຕ່ວ່າເຮົາກໍຍັງຊະລາໃຈບໍ່ໄດ້ ກໍຟັງເບິ່ງ ຟັງເບິ່ງໄປເລື້ອຍໆນີ້ແຫຼະເນາະ. ຕິດຕາມອາການໃນຕອນຕໍ່ໄປ ພີ່ນ້ອງເອີຍ.